ຄະນະຮັບຜິດຊອບແຕ່ລະຂັ້ນ, ແຕ່ສູນກາງ, ແຂວງ, ເມືອງ, ອົງການປົກຄອງບ້ານໃຫຍ່ຕົ້ນເຜິ້ງ, ວັດທອງທິບພັດທະນາລາມ ໄດ້ສືບຕໍ່ຄົ້ນກອບກູ້ພະພຸດທະຮູບ ແລະ ວັດຖຸທີ່ບູຮານເກົ່າແກ່ ຢູ່ທີ່ແຄມຂອງດອນເຜິ້ງຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ການຂຸດຄົ້ນດັ່ງກ່າວແມ່ນໄດ້ເລີ່ມມາແຕ່ວັນທີ 11 ພຶດສະພາ 2025 ມາຮອດປັດຈຸບັນ ໄດ້ດຳເນີນການມາເປັນເວລາ 10 ວັນແລ້ວ. ການຂຸດຄົ້ນແມ່ນໄດ້ດຳເນີນໄປຕາມແຜນຜັງການສຳຫຼວດຂອງບໍລິສັດອາກົວ ທີ່ໄດ້ມາຊ່ວຍເຫຼືອລ້າໃນໄລຍະເດືອນມີນາທີ່ຜ່ານມາ, ເຊິ່ງປັດຈຸບັນໄດ້ສ້າງຄັນຄູກັນນ້ຳ ແລະ ເປີດໜ້າດິນສອງຈຸດ, ແຕ່ຍັງບໍ່ທັນໄດ້ພົບເຫັນຫຍັງເທື່ອ, ນອກຈາກຊາກກ້ອນດິນຈີ່ເກົ່າ ແລະ ເຫຼັກຈຳນວນໜຶ່ງ, ເຊິ່ງບໍລິເວນຂອບເຂດ, ຈຸດພິກັດ ແລະ ຄວາມເລິກຈາກລະດັບໜ້ານ້ຳ ຍັງບໍ່ທັນໄດ້ຕາມເປົ້າໝາຍທີ່ຕ້ອງການ. ປັດຈຸບັນການເກັບກູ້ແມ່ນຈະສືບຕໍ່ໄປເລື້ອຍໆ ພ້ອມກັບການແຂ່ງຂັນກັບດິນຟ້າອາກາດ ຕາມລະດູການຈົນກວ່າຈະບໍ່ພົບວັດຖຸຫຼົງເຫຼືອ. ຜ່ານການຂຸດຄົ້ນມາແຕ່ວັນທີ 11 ພຶດສະພາ ມາຮອດວັນທີ 20 ພຶດສະພາ 2025 ນີ້ ເວລາ 17 ໂມງ 10 ນາທີ ໄດ້ຂຸດຄົ້ນພະປາງຊະນະມານ ສູງປະມານ 44 ຊັງຕີແມັດ, ມີໜ້າຕັກກວ້າງປະມານ 27 ຊັງຕີແມັດ, ອົງບ່າໄຫຼ່ກວ້າງ 180 ຊັງຕີແມັດ, ມີພະບໍ່ສົມບູນ ແລະ ຊິ້ນສ່ວນເງິນສົດສີ່ຊິ້ນ, ໜ້າຖັງເຫຼັກໜຶ່ງອັນ. ການຂຸດຄົ້ນແມ່ນຈະສືບຕໍ່ດຳເນີນໄປຕາມແຜນຜັງຂອງການສຳຫຼວດຂອງບໍລິສັດອາກົວ.